ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ນ້ອງເງິນກໍຮູ້ສຶກວ່າໄດ້ຄລິບຫຼາຍເປັນພິເສດ. ທຸກຄັ້ງນ້ອງເງິນທີ່ມາຫາອ້າຍເພິ່ນ, ນ້ອງເງິນກໍໄດ້ຄລິບຫຼາຍເປັນພິເສດທຸກຄັ້ງຫັ້ນລະພີ່ນ້ອງ. ແຄ່ນ້ອງເງິນໄດ້ຄລິບລົງຫຼາຍນີ້ ນ້ອງເງິນກໍມີຄວາມສຸກແລ້ວ. ຄວາມສຸກຂອງນ້ອງເງິນນະບໍ່ໄດ້ມີຫຍັງມາກມາຍກ່າຍກອງດອກພີ່ນ້ອງ. ແຄ່ນ້ອງເງິນໄດ້ມາຫາອ້າຍວັນເພິ່ນ ແລ້ວກໍໄດ້ທຳກັບເຂົ້າສູ່ເພິ່ນກິນ, ແຄ່ນີ້ນ້ອງເງິນກໍບໍ່ຕ້ອງໄປໃສ, ນ້ອງເງິນກໍໂອເຄແລ້ວ. ນ້ອງເງິນເອົາຄລິບລົງໃນແອັບແດງເນາະ ກໍມີຫຼາຍຄອມເມັນກໍຊິຄອມເມັນກັນເຂົ້າມາ, ເພາະວ່ານ້ອງເງິນກໍເຂົ້າໄປທຳແອັບແດງມາເປັນເວລາຍາວນານ, ແຕ່ວ່າບາງຄັ້ງນ້ອງເງິນກໍລົງ, ແຕ່ບາງຄັ້ງນ້ອງເງິນກໍບໍ່ໄດ້ລົງ. ກະ FC ເພິ່ນຕິດຕາມເນາະ ເພິ່ນກະຊິຖາມເນາະ, ຕອນນັ້ນນ້ອງເງິນກະເຮັດຄລິບຢູ່ຄົນດຽວເນາະ, ເຮັດຄລິບກິນ ເຮັດຄລິບໄປຫັ້ນໄປນີ້ຄົນດຽວຫັ້ນນາ. ແຕ່ມາຕອນນີ້ນ້ອງເງິນກະໄດ້ສ້າງຄອບສ້າງຄົວໄປແລ້ວເນາະ, ກະມີພີ່ໆ FC ຄອມເມັນກັນເຂົ້າມາຖາມວ່າ ນ້ອງເງິນເຈົ້າແຕ່ງງານລະຕິ? ສຳລັບຄລິບນີ້ນ້ອງເງິນກະຊິມາຕອບໃຫ້ເດີພີ່ນ້ອງ, ບໍ່ວ່າຊິເປັນແອັບແດງ ຫຼືວ່າແອັບດຳ ຫຼືວ່າເຟສບຸກເນາະທຸກຄົນ. ນ້ອງເງິນກໍໄດ້ແຕ່ງງານໄປແລ້ວເດີ. ຕັ້ງແຕ່ນ້ອງເງິນເຮັດຄລິບ ນ້ອງເງິນຍັງບໍ່ທັນໄດ້ລົມກັບອ້າຍເພິ່ນ, ຈົນນ້ອງເງິນນະມາລົມກັບອ້າຍເພິ່ນ ແລ້ວກໍຄຸຍກັນໄປປະມານ 5 ປີ. ຫຼັງຈາກນັ້ນນ້ອງເງິນກັບອ້າຍເພິ່ນກໍຕັດສິນໃຈແຕ່ງງານກັນໄປແລ້ວພີ່ນ້ອງ. ຕອນນີ້ກໍຫຼັງຈາກທີ່ນ້ອງເງິນແຕ່ງງານໄປກໍໄດ້ມາ ຕັ້ງແຕ່ເດືອນມົກກະລາມາເດືອນພຶດສະພານີ້ກໍໄດ້ 5 ເດືອນເຕັມເດີພີ່ນ້ອງ. ສຳລັບເມນູນ້ອງເງິນຊິທຳສູ່ອ້າຍເພິ່ນກິນມື້ນີ້ ກໍຊິເປັນຕົ້ມປາຄໍ່ ແລ້ວກໍຕຳຂະໜົມຈີນອົບແຫ້ງທີ່ນ້ອງເງິນເອົາມາຂາຍຫັ້ນລະພີ່ນ້ອງ. ຜູ້ໃດຢາກໄດ້ກໍສັ່ງໄດ້ຄືເກົ່າເດີ. ກໍມີຫຼາຍຄົນກໍຖາມນ້ອງເງິນເຂົ້າມາວ່າ ເຈົ້າເຮັດເຟສ ເຮັດເຟສບຸກໄດ້ເງິນຫຼາຍປານໃດ? ອັນນີ້ນ້ອງເງິນກໍເຄີຍເຮັດຄລິບໄປຫຼາຍຄລິບແລ້ວເນາະພີ່ນ້ອງ. ມັນກໍຂຶ້ນຢູ່ກັບຍອດໄລ້ຍອດວິວ, ແຕ່ສ່ວນໂຕນ້ອງເງິນນີ້ກໍຍັງບໍ່ທັນໄດ້ໄດ້, ແຕ່ກໍສະສົມຫຼຽນໄປເລື້ອຍໆ, ແຕ່ກໍເຫັນເງິນຢູ່ພີ່ນ້ອງ. ນີ້ລະພີ່ນ້ອງເອີຍ, ຊີວິດທີ່ມີຄອບຄົວກໍບໍ່ໄດ້ຂໍຫຍັງມາກມາຍສຳລັບສ່ວນໂຕນ້ອງເງິນ, ບໍ່ແມ່ນເພິ່ນຊິມີເງິນມີຄຳໃຫ້ເຮົາຈັ່ງມີຄວາມສຸກ. ສຳລັບຄວາມຄິດ ແລະ ຄວາມສ່ວນໂຕນ້ອງເງິນ, ແຄ່ເຮົາໄດ້ເຮັດກັບເຂົ້າສູ່ເພິ່ນກິນນີ້ ນ້ອງເງິນກໍມີຄວາມສຸກແລ້ວ. ຄວາມສຸກຂອງນ້ອງເງິນກໍບໍ່ໄດ້ຫຼູຫຼາໝາເຫົ່າດອກທຸກຄົນ, ບໍ່ແມ່ນຈະໄປທ່ຽວຫັ້ນທ່ຽວນີ້ກໍຄືຄວາມສຸກຂອງນ້ອງເງິນ ກໍບໍ່ແມ່ນເດີທຸກຄົນ. ແຕ່ຖ້າເຮົາມີງົບຫຼາຍມັນກໍພໍໄປ, ອັນນີ້ງົບເຮົາມັນກໍບໍ່ມີເນາະ, ເຮົາກໍໄດ້ແຕ່ເຮັດຄລິບ ທຳກັບເຂົ້າສູ່ເພິ່ນກິນ ແຄ່ນີ້ກໍໂອເຄແລ້ວ. ຂໍແຄ່ວ່າເຮົາຢູ່ນຳກັນແລ້ວກໍເຂົ້າໃຈກັນ.